ຮໂລ ສະບາຍດີຄຸນຜູ້ຊົມທຸກໆທ່ານເລີຍເນາະ. ມື້ນີ້ເຮົາຢູ່ໃນລາຍການ STA Channel ເນາະ. ມື້ນີ້ເຮົາຊິມາເຮັດຫຍັງດີວະ? ໂອ້ຍເນາະ ມື້ນີ້ຊິມາສ້າງຟາມເນາະ ເຮັດນາຟາມເຂົ້າເນາະ. ດຽວເຮົາເອົາມາເຫຼັກມາກ່ອນເນາະ. ໂອເຄ ລົງໄປເບິ່ງຢູ່ຊັ້ນໃຕ້ດິນກັນວ່າຊິມີອີ່ຫຍັງບໍ່ເນາະ. ເຮັດຟາມເຊັດໃຫຍ່ໆບໍ່ນີ້? ເຊັດໃຫຍ່ໆ ຈັ່ງຊັ້ນມັນກະຊິໄດ້ຢູ່ບໍ່? ກະບໍ່ຮູ້ເນາະ. ດຽວເບິ່ງກ່ອນ ມັນຊິມີຫຼາຍປານໃດ. ບໍ່ມີເລີຍ. ດຽວໆ ຂຸດເອົາຢູ່ນີ້ກໍໄດ້ຕິ. ໂອເຄ ເອົາມາ. ໄດ້ປະ ກໍວາງໄວ້ນີ້ພ້ອມ. ໂອເຄ ກໍເອົາມາ. ຕົວໃດທີ່ມັນສຸກແລ້ວກໍເອົາມາເນາະ. ມັນໄດ້ແລ້ວເນາະ. ໂອເຄ ກໍໄດ້ມາແຕ່ 26 ໜຶ່ງເນາະ. ໜ້ອຍແທ້ວ່າ ມີໜ້ອຍແທ້ກໍບໍ່ຮູ້ເນາະ. ມັນມີເທົ່ານີ້ແທ້ໆວ່າ ເຮົາກໍບໍ່ຮູ້ຄືກັນ. ດຽວຊິໄປເບິ່ງກ່ອນເດີ ແທ້ບໍ່ ມັນມີເທົ່ານີ້ນີ້ ຄືໜ້ອຍແທ້. ໂອ້ ເດ້ໆ ຢູ່ບ່ອນນີ້ເນາະ. ໂອເຄ ກໍມີເທົ່ານີ້ເນາະ. ດຽວເຮົາເບິ່ງກ່ອນເນາະ ວ່າເຊັດບ່ອນໃດດີ. ໄປເບິ່ງກ່ອນ. ບ່ອນນີ້ຊະ. ເຮົາເຊັດບ່ອນນີ້ດີກ່ອນ. ດຽວໄປຕັກນ້ຳກ່ອນ. ມັນຕ້ອງມີນ້ຳເດ້. ໂອເຄ ນີ້ນ້ຳກໍຢູ່ນີ້ເນາະ. ກໍຍັງມີເທົ່ານີ້. ໄປບ່ອນທີ່ເຮົາຕ້ອງການກັນ. ດຽວ ຫຼືວ່າເຮົາຊິເອົາບ່ອນນີ້ດີ? ເອົາບ່ອນນີ້ດີກວ່າ. ໂອເຄ ແບບນີ້ ມີນີ້ໃຊ້ຢູ່ຄືບໍ່ໃຊ້? ໂອເຄ ວາງຈັ່ງຊີ້ ເປັນນ້ຳອິນຟິນິຕີເລີຍ. ທຸຍ ໂອເຄ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ເນາະ ໜຶ່ງ ສອງ ສາມ ສີ່ເນາະ. ໂອເຄ ສີ່ ໂອເຄ ກໍໄດ້ມາເທົ່ານີ້ເນາະ. ດຽວເຮັດໃຫ້ມັນເປັນມົນໆເນາະ ບໍ່ແມ່ນ ສີ່ຫຼ່ຽມ. ໂອເຄ ໂອເຄ ວາງຊີ້ເນາະ. ເຊະ ໂອເຄ ເຮັດຖືກຢູ່ບໍ່? ໂອເຄ ກົດຫັງເລື້ອຍໆໄປນະ. ໂອເຄ ໜ້າຈະໄດ້ແລ້ວເນາະ. ດຽວເຮົາວາງອັນນີ້ ດຽວເຮົາເຊັດໃຫຍ່ກວ່ານີ້ບໍ່? ດຽວເຮັດໃຫຍ່ກວ່ານີ້ເອົາ. ເຮັດຫຼາຍໆແຫ່ງບໍ່? ກໍວ່າຈັກຊັ້ນແຫຼະ ເຮົາຄວນເຮັດຫຼາຍໆແຫ່ງເນາະ. ສອງ ສາມ ສີ່ ໂອເຄ ຈັ່ງຊີ້ ໜຶ່ງ ສອງ ສາມ ສີ່ເນາະ. ນ້ຳມັນຊິໄຫຼລົງດິນໄດ້ປະມານສີ່ບລັອກເນາະ ທີ່ແບບເຂົາເຈົ້າເລົ່າລືກັນມາເນາະ. ກໍມີແນວພິສູດເນາະ ໄຫຼໄດ້ປະມານສີ່ບລັອກເນາະ ນ້ຳທີ່ໄຫຼໃນດິນເນາະ. ເຮົາຍັງໃຊ້ເວີຊັນເກົ່າຢູ່ເລີຍເນາະ ດຽວຄ່ອຍປ່ຽນເວີຊັນເນາະ. ຫຼິ້ນນີ້ຈົບກະຄ່ອຍໄປໂຫຼດເວີຊັນລ່າສຸດມາເນາະ. ໂອເຄ ຊິໄປກ່ອນ. ເຮັດໃຫຍ່ໆເລີຍເນາະ ຄືຕອນທີ່ເຮົາເຄີຍເຮັດມາເນາະ. ໂອເຄ ໄປຕັກເອົານ້ຳອີກ ຈະວ່າໄປ ໜຶ່ງນະ. ໂອເຄ ດຽວ ໂອເຄ ແບບນີ້ເອົາ. ໂອເຄ ເຮັດແບບໃຫຍ່ໆເນາະ ມັນຄ່ອຍໄດ້ນ້ຳຫຼາຍ. ເຮົາ ຮົາເຊັດໃຫຍ່ໆເນາະ ມັນຄ່ອຍໄດ້ຜົນຜະລິດຫຼາຍເນາະ. ໂອເຄ ດຽວໆ ໂອເຄ ໜ້າຈະໄດ້ປະມານເທົ່ານີ້ ຈັ່ງຊີ້ ໄດ້ຢູ່ບໍ່? ເອົາຊີ້ກໍໄດ້ ຊິເທແລ້ວ ດຽວຄ່ອຍໄປຄາບໃໝ່ ແມ່ນດຽວໜຶ່ງ. ປະຢັດເຫຼັກ ຄາບອັນເປັນຫີນເນາະ ມັນຄ່ອຍປະຢັດເຫຼັກເນາະ. ເຫຼັກເຮົາຕອນນີ້ກະເລີ່ມໜ້ອຍໆ ເລີ່ມໜ້ອຍດຽວລະເນາະ ເລີ່ມຈົນເຫຼັກລະ ເລີ່ມຊິບໍ່ມີເຫຼັກໃຊ້ລະ. ຢູ່ທາງນີ້ ໂອເຄ ທຸບນີ້ອອກ ທຸບນີ້ພ້ອມ ໃຫຍ່ເນາະ ຈະໄດ້ຜົນຜະລິດຫຼາຍ. ໂອເຄ ເທລະ ເຮົາໄປຄາບໃໝ່ກໍໄດ້ ເຮົາຍັງບໍ່ທັນຕຽມຕົວມາຊ້ຳ. ໂອເຄ ໄປທີ່ບ້ານເຮົາກ່ອນ. ຈະວ່າໄປຕອນນີ້ນອນໄດ້ບໍ່ນີ້? ຈະວ່ານອນຕອນເຊົ້າກໍໄດ້ເດ້ ຖ້າມັນເປັນຍາມຝົນຕົກເນາະ ທີ່ເຈົ້າເວົ້າກັນເນາະ. ດຽວໆ ເອົາຫີນມາ. ໂອເຄ ຄາບເລີຍ ນີ້ ໂອເຄ ໄປໝ່ອງເກົ່າ ເອົາອາຫານມາ ໄປ ຈະໄດ້ລະ. ໂອເຄ ເອົາມາ ນີ້ໆ ວ່າໄປໃຫຍ່ໂພດຕິບອດ ກໍບໍ່ໃຫຍ່ປານໃດ. ໂອເຄ ກໍສ່ຳນີ້ບໍ່? ໄປເອົາອີກກ່ອນ ເຮັດອີກຈັກໜ້ອຍໜຶ່ງເນາະ ເຮັດແບບໃຫຍ່ໆ. ສອງ ໂອເຄ ໜ້າຈະແບບນີ້ເອົາ. ດຽວເຮົາຄ່ອຍມາເຮັດຮົ້ວເນາະ ຮົ້ວປ້ອງກັນໄວ້ພາຍຫຼັງໃນ EP ໜ້າເນາະ. ໂອເຄ ເຊັ່ນເດີມ. ໂອ້ຍ ກາຍລະ ຫຼົງເຮັດກາຍເນາະທ່ານຜູ້ຊົມ. ໂອເຄ ນີ້ໜ້າຈະໄດ້ແລ້ວຕິບອດນີ້. ດຽວ ໜຶ່ງ ສອງ ສາມ ສີ່ ໂອເຄ ທຸບຫຍ້າອອກ. ໂອເຄ ຝົນເຊົາຕົກລະ ດີ. ໂອເຄ ເຮັດນາເນາະ ເຮັດຟາມ ຟາມເຂົ້າ ປູກເຂົ້າເນາະທ່ານຜູ້ຊົມ. ໂອເຄ ເອົາໃຫຍ່ໆໂລດ ເອົາແບບກວ້າງໆເລີຍເນາະ ມັນຄ່ອຍໄດ້ຜົນຜະລິດຫຼາຍ. ອໍ ປ່ອຍເຮັດຫຍັງ? ໂອເຄ ເອົາລົງ ຢຽບ. ເອົາ ດຽວ ແປັບໜຶ່ງ ເອົານ້ຳ ແບບນີ້ ຄ່ອຍລົງ. ໂອເຄ ໜຶ່ງ ສອງ ສາມ ສີ່ເນາະ ທີ່ວາງນ້ຳຫຼັງພຸ້ນ ໜຶ່ງ ສອງ ສາມ ສີ່ ຫ້າ ໂອເຄ ໜຶ່ງ ສອງ ໄດ້ແຕ່ໜຶ່ງ ໄດ້ແຕ່ສອງເນາະ ໜຶ່ງ ສອງ ກໍຈົບເລີຍ. ດຽວໆ ແບບນີ້ດີກວ່າ. ໂອເຄ ເຄ ເຮັດໄປ ເອົາ ເພລະ. ໂອເຄ ແລ້ວເຮັດຈັ່ງຊີ້ ດຽວນັບກ່ອນ ໜຶ່ງ ສອງ ສາມ ສີ່ ໂອເຄ ພໍດີ. ດຽວ ໜຶ່ງ ສອງ ສາມ ສີ່ ຈະວ່າໄປ ອັນນີ້ຫຍັບມາກ່ອນ ໂອເຄ ເອົາດິນມາ ໂອເຄ ຊີ້ກໍໄດ້ ອາດຈະມີສຽງລົບກວນໜ້ອຍໜຶ່ງເນາະ ຂໍອະໄພ. ຮູ້ເຂົາເຈົ້າເຮັດຫຍັງເນາະ ສຽງລົບກວນຈັ່ງຊີ້ ມັນໜ້າລຳຄານທີ່ສຸດເລີຍ. EP ນີ້ກໍເຮັດສັ້ນໆເນາະ ເອົາເປັນວ່າເປັນ EP ທີ່ສັ້ນເນາະ ກໍບໍ່ສັ້ນທີ່ສຸດດອກ. ໂອເຄ ໜ້າຈະແບບນີ້ແຫຼະ ດຽວເຮົາມາວາງເຂົ້າກັນ. ໂອເຄ ວາງເລີຍ ວາງມົ່ວໆໂລດ. ໂອເຄ ທາງພຸ້ນ. ໂອເຄ ວາງໄປ. ໂອເຄ ແບບນີ້ກໍໄດ້ເນາະ. ສຳລັບຄລິບນີ້ກໍເບິດແລ້ວເນາະ ກໍຂໍຕົວລາໄປກ່ອນເນາະ ໄວ້ເຈີກັນໃໝ່ຄລິບໜ້າເນາະ. ໃຜທີ່ມັກກໍຢ່າລືມທີ່ຈະກົດໄລ ກົດແຊ ກົດ Subscribe ເນາະ ເພື່ອຈະເປັນກຳລັງໃຈໃຫ້ເຮົາເນາະ. ໂອເຄ ບາຍບາຍ. Summer.